ຊຸມນ້ອງຫຼິ້ນຫຍັງສ່ວນຫຼາຍ? ຫຼິ້ນເຟສ ຫຼິ້ນລາຍ ຫຼິ້ນແອັບ? ຫຼິ້ນແຕ່ເຟສ. ຫຼິ້ນແຕ່ເຟສ. ແອັບບໍ່ໄດ້ຫຼິ້ນບໍ່ ລາຍ? ບໍ່. ສະເປັກຊຸມນ້ອງ ຫຼືວ່າເລື່ອງມັກຮັກນີ້ ລຸ້ນໃດກໍໄດ້ເນາະ? ແມ່ນ. ອາຍຸນ້ອຍ ອາຍຸຫຼາຍ ໄດ້ເບິດ. ຫຼັກໆກໍຄືມັກລຸ້ນແກ່ໆ. ແມ່ນ. ອໍ ນ້ອງສາວນ້ອຍນີ້ຊິມັກຢູ່ບໍ່ຜູ້ບ່າວແກ່ນະ? ມັກ. ມັກຢູ່ເນາະ. ມັກຜູ້ບ່າວລຸ້ນໃຫຍ່ພີ່ນ້ອງເອີຍ. ຖືວ່າຊິເປັນຜູ້ສາວອາຍຸນ້ອຍກໍຢ່າ ມັກຜູ້ບ່າວລຸ້ນໃຫຍ່. ຊິໄປສະຫວັນ ຫຼືໄປວຽງຈັນ ໄປເຮັດວຽກນະ? ໄປສະຫວັນ. ໄປສະຫວັນນີ້ເນາະ. ໃກ້ເນາະ. ໃກ້ໆນີ້ກໍໄດ້ ແຂວງດຽວກັນ. ໃກ້ກັບມຸກດາຫານແດ່ ບາງເທື່ອວ່າຜູ້ບ່າວຝັ່ງໄທຂ້າມມາຫຼິ້ນນຳເດ້. ປາດໂທ້ ພີ່ນ້ອງເອີຍ ມາພໍ້ສາວງາມ ສາວງາມບ້ານປ່າພີ່ນ້ອງເອີຍ. ແມ່ນ ປາດ ດົນນະບໍ່ໄດ້ມາ. ສາວຫຍັງເນາະນີ້? ສາວສະອັນ. ສາວສະອັນກັບນ້ອງສາວ ນ້ອງສາວຫຍັງ? ນ້ອງສາວນ້ອຍ ສາວນ້ອຍ ບໍ່ໄດ້ນ້ອຍປານໃດເດ້. ໂຕໃຫຍ່ຊັ້ນ ຊື່ສາວນ້ອຍ ໃຫຍ່ເນາະ. ເອີ ພີ່ນ້ອງ ສະບາຍດີ FC ແດ່. ສະບາຍດີ FC. ສະບາຍດີ ພີ່ນ້ອງເອີຍ ມີແຕ່ຜູ້ງາມໆ ພີ່ນ້ອງ ສາວລາວ ສາວຊົນເຜົ່າມັງກອງ ພີ່ນ້ອງເອີຍ. ນ້ອງສາວສະອັນກັບນ້ອງສາວ ນ້ອງສາວນ້ອຍ ສາວນ້ອຍ ຍັງໂສດຢູ່ເດ້. ສາວນ້ອຍນີ້ ເອົາໃຫ້ບ່າວໄທເພິ່ນຖາມກ່ອນ. ຍັງໂສດບໍ່ຕິ ຊື່ນ້ອງນີ້? ໂສດ. ຍັງໂສດ. ຍັງໂສດ. ອ່ະ ບ່າວໄກ່ອີກບັດນີ້ຖາມ. ນ້ອງຊານຈັກປີແລ້ວ ນ້ອງຊານ? ເອົາ ຖາມແລ້ວຖາມອີກ. 17. 17 ປີ. ນ້ອງນ້ອຍເດ້ຊັ້ນ? 14. 17 ກັບ 14 ພີ່ນ້ອງເອີຍ ເປັນສາວເບິດແຫຼະເນາະ ສະແດງວ່າເນາະ. ສ່ຳຊຸນ້ອງນີ້ ແບບເອົາຜົວໄດ້ບໍ່ ສ່ຳຊຸນ້ອງນີ້? ໄດ້. ອໍ 14 ກໍໄດ້ເນາະ. ໄດ້. ອໍ ຂໍແຕ່ແບບເປັນສາວວ່າຊັ້ນຊະ ສ່ຳນີ້ເຂົາເຈົ້າເປັນສາວ ເລີ່ມເອົາ ເລີ່ມເອົາໄດ້. ຄັນຄືທາງຝັ່ງໄທນີ້ບໍ່ໄດ້ ຕ້ອງ 19 ປີຂຶ້ນໄປພີ່ນ້ອງ. ຝັ່ງໄທຫຼືຕ່າງປະເທດກໍບໍ່ໄດ້ 18 ປີ 18 ປີຂຶ້ນໄປພີ່ນ້ອງເອີຍ. 18 ປີຂຶ້ນໄປພີ່ນ້ອງ ຫຼຸດພົ້ນວຸດທິພາວະຄືເພິ່ນວ່າ. ແຕ່ວ່າທາງເຂດຊົນນະບົດ ທາງຊຸນ້ອງນີ້ 18 19 ປີນີ້ຖືວ່າເຖົ້ານະ ຊຸນ້ອງວ່າເນາະ. ແມ່ນ. ນ້ອງຊານກໍເລີ່ມຢາກເຖົ້າແລ້ວ ສະແດງວ່າ. ກໍຊິເຖົ້າແລ້ວ ພີ່ນ້ອງເອີຍ. ນ້ອງສະອັນ ນ້ອງລີ ນ້ອງເມິກ ຖືວ່າຢາກເປັນສາວເຖົ້າແລ້ວພີ່ນ້ອງເອີຍ. ເຖົ້າຂ້າງບ້ານ. ເຖົ້າຂ້າງບ້ານ. ຊຸນ້ອງເຄີຍມີແຟນແລ້ວບໍ່? ຊຸນ້ອງເຄີຍມີແຟນບໍ່? ບໍ່ເຄີຍ. ນ້ອງນ້ອຍເຄີຍບໍ່? ບໍ່ເຄີຍ. ເອີ ນ້ອງເຄີຍມັກຜູ້ບ່າວບໍ່? ເຄີຍມັກບໍ່ຜູ້ນີ້? ໂອ້ ມັກຜູ້ນັ້ນຜູ້ນີ້ ເຄີຍບໍ່? ເຄີຍມັກຢູ່ບໍ່? ເຄີຍຄິດມັກບໍ່? ເຄີຍຢູ່ບໍ່? ເຄີຍເນາະ. ແມ່ເຮົາເຫັນໃນໂທລະສັບມານະນີ້ ໂອ້ ຜູ້ນີ້ຄືຫຼໍ່ຄືງາມແທ້ເດ້ນະ. ນ້ອງສະອັນກໍເຄີຍບໍ່ມັກຜູ້ຊາຍ? ເຄີຍ. ເອີ ເຄີຍ ແຕ່ວ່າເຂົາບໍ່ມັກເນາະ. ແມ່ນ. ເອີ ມັກເຂົາແຕ່ເຂົາບໍ່ມັກ ສະແດງວ່າພີ່ນ້ອງເອີຍ ຖືກໃຈເຂົາແຕ່ເຂົາບໍ່ຖືກໃຈເຮົາເນາະ. ແມ່ນ. ກໍເລີຍເອົາກັນບໍ່ໄດ້. ແມ່ນ. ຄັນວ່າຖືກໃຈອັນຕົງກັນນີ້ ຖືວ່າເອົາກັນໄດ້ເນາະ. ພີ່ນ້ອງເອີຍ ກິນເຂົ້າແລ້ວບໍ່ຊຸນ້ອງ? ກິນແລ້ວ. ໄດ້ຫຍັງກິນ? ກິນປາ ແລ້ວກະໄດ້ກໍດຽວດອກ. ກິນປາກັບຫຍັງ? ຊີ້ນງົວ ກະດູກງົວ. ແມ່ນ. ແລ້ວວຽກງານລະຕິຊຸນ້ອງນີ້ ແລ້ວເບິດບໍ່? ວຽກຮົ້ວວຽກສວນ? ແລ້ວ. ແລ້ວເບິດ ສະແດງວ່າຕອນນີ້ບໍ່ໄດ້ເຮັດຫຍັງໃນຊ່ວງນີ້ເນາະ. ປູກມັນເດ້ນ້ອງ ແລ້ວບໍ່? ປູກມັນກໍແລ້ວ. ນ້ອງນ້ອຍນີ້ແລ້ວເບິດແລ້ວບໍ່? ຍັງ. ຍັງຫຍັງນ້ອງ ຍັງຫຍັງ? ເຮັດຫຍັງ? ປູກມັນ. ປູກມັນ. ແມ່ນ. ປູກມັນຕົ້ນ ຂາຍເບິດແລ້ວຕິ? ຂາຍເບິດແລ້ວ. ໄດ້ຈັກລ້ານ? ບໍ່ຮູ້. ບໍ່ຮູ້ ບໍ່ຮູ້ນຳພໍ່ແມ່. ແມ່ນ. ໂອ້ ເອີ ຊຸນ້ອງ ແບບເວລາກົນມັນນີ້ ຊຸນ້ອງໄດ້ຈັກແສນພໍ່ແມ່ໃຫ້? ເຄີຍເຂົາໃຫ້ບໍ່? ເຄີຍ. ໃຫ້ປະມານສູງສຸດເທົ່າໃດ? ເອີ ຫຼາຍສຸດເທົ່າໃດ? ຄັນໄດ້ຫຼາຍກະປະມານ 3 ແສນກັບ 4 ແສນ ປະມານນັ້ນແຫຼະ. ອໍ ສົມມຸດວ່າໄດ້ 10 ລ້ານ ໄດ້ເທົ່າໃດຊຸມນ້ອງ? ເອົາ ໄດ້ຮອດບໍ່ 5 ແສນ? ຮອດ. ກະນັ້ນແມ່ນພໍ່ແມ່ເອົາໄວ້ ພໍ່ແມ່ເອົາໄວ້ຊື້ເຂົ້າຊື້ນ້ຳເນາະ. ແມ່ນ. ເງິນ 4-5 ແສນນັ້ນ ຊຸມນ້ອງເອົາໄປເຮັດຫຍັງ? ໄປຊື້ເຄື່ອງ ຊື້ເຄື່ອງ ເຄື່ອງ ຊື້ສິ່ງທີ່ຕົວເອງຢາກໄດ້ເນາະ. ແມ່ນ. ຊື້ເຄື່ອງສຳອາງເຄີຍບໍ່? ເອີ ຕົວນັ້ນແຫຼະຈຳເປັນເນາະ. ແມ່ນ. ເພາະວ່າຕ້ອງໄດ້ແຕ່ງໜ້າແຕ່ງຕາເດ້ພີ່ນ້ອງເອີຍ. ແຕ່ງກ່ອນຢູ່ໜ້ອຍໜຶ່ງເນາະ. ແມ່ນ. ແຕ່ສ່ວນຫຼາຍກໍງາມແບບທຳມະຊາດນະພີ່ນ້ອງເອີຍ ຄືເຮົາວ່າຫັ້ນແຫຼະ. ໜາວແຮງບໍ່ ຢູ່ບ້ານນ້ອງນີ້ ໜາວແຮງບໍ່? ໜາວ. ຈັກມື້ແລ້ວໜາວນ້ອງ? ປະມານຈັກມື້ແລ້ວ? ໄດ້ບໍ່ທິດໜຶ່ງ? ໄດ້ແລ້ວ. ໄດ້ທິດໜຶ່ງ. ແຕ່ວ່າໜາວ ໜາວໄດ໋ເນາະ. ໜາວແຮງເນາະ. ບໍ່ມີຄົນມາກອດວ່າຕິ? ບໍ່ມີ. ບໍ່ມີ. ຢາກໄດ້ຢູ່ບໍ່? ຢາກໄດ້. ເອີ. ເພິ່ນເບິ່ງຢູ່ໄດ໋ ຜູ້ບ່າວໂສດ ເພິ່ນເບິ່ງຫຼາຍຢູ່ນີ້. ເພິ່ນເບິ່ງ ເພິ່ນຕິດຕາມຢູ່. ຢາກໄດ້ປະມານອາຍຸສ່ຳໃດ ເອົາ ຜູ້ບ່າວນະ ເອົາ. ສ່ຳໃດກໍໄດ້. ສ່ຳໃດກໍໄດ້. ນ້ອງເດ້ຊະ? ນ້ອງຊັນເດ້? ຄືກັນແຫຼະ. ສ່ຳໃດກໍໄດ້. ສ່ຳໃດກໍໄດ້. ແມ່ນ. ເອົາ ລຸ້ນແກ່ໆກໍເອົາບໍ່? ເອົາ. ລຸ້ນຫົວສັ່ນງອກໆເດ້? ລຸ້ນຫົວສັ່ນກໍເອົາບໍ່? ເອົາເບິດ. ອໍ ໄດ້ມາຜູ້ຊາຍ. ເອີຍ ກໍໄດ້ເປັນຜູ້ຊາຍ. ຂໍແຕ່ເປັນຜູ້ຊາຍພີ່ນ້ອງເອີຍ. ຜູ້ຊາຍກໍຂໍແຕ່ມີແຮງຕິ ຄັນວ່າຜູ້ຊາຍບໍ່ມີແຮງກໍເອົາບໍ່? ເອົາ. ເອົາເບິດເລີຍ. ໂອ້ ດຽວນ້ອງຊິເຮັດເອງ. ນ້ອງຊິເຮັດວຽກເຮັດງານເອງເນາະ. ນ້ອງຊິຊ່ວຍເອງເນາະ. ແມ່ນ. ເອີ ລ້າງຖ້ວຍລ້າງຈານ ໜຶ້ງເຂົ້າເປົ່າໄຟ ນ້ອງຊິເຮັດເອງເບິດ. ສະແດງວ່າ ຄັນວ່າບໍ່ມີເຫື່ອມີແຮງ ໃຫ້ມາຢູ່ແຕ່ເຮືອນແມ່ນບໍ່? ໃຫ້ມາເຝົ້າເຮືອນ. ໂອ້ ພີ່ນ້ອງ ອັນນີ້ແມ່ນຈາກໃຈ ອັນຂອງສາວຢູ່ໃນເຂດຊົນນະບົດພີ່ນ້ອງເອີຍ. ບໍ່ມີເຫື່ອບໍ່ມີແຮງກໍຊິຊ່ວຍເອງພີ່ນ້ອງ ເລື່ອງວຽກງານບໍ່ກ່ຽວ. ເຮັດວຽກເຮັດງານ ສ່ວນຫຼາຍ ຄືແບບເລື່ອງອັນນີ້ ຜູ້ຍິງນີ້ເຮັດວຽກລະໜັກກວ່າຜູ້ຊາຍເນາະ ແມ່ນບໍ່? ແມ່ນ. ສະແດງວ່າຜູ້ຍິງໜັກອີ່ຫຼີພີ່ນ້ອງ. ຕາເບິ່ງ ໜຶ້ງເຂົ້າເປົ່າໄຟ ຫາຟືນເນາະ ແບກຟືນແມ່ນຜູ້ຍິງເບິດ. ໂດຍ. ເອົາລູກເອົາເຕົ້າ ແມ່ນເບິດທຸກຢ່າງພີ່ນ້ອງເອີຍ. ແຕ່ກະເຮັດແນວໃດ ຢູ່ໄດ້ເພາະຮັກເຂົາ. ເສຍຫຍ້າ ເສຍຫຍ້າກໍແມ່ນຜູ້ຍິງໜັກແມ່ນບໍ່? ແມ່ນ. ບາງທີຜູ້ຊາຍນີ້ກິນເຫຼົ້າເສີ ຢອກຜູ້ສາວກໍມີເນາະ. ແມ່ນ. ເຜີໆນີ້ເອົາເງິນໄປໃຫ້ຕິບກັບຜູ້ສາວອີກ ເບິດເນາະ. ແບບນັ້ນເນາະ ບໍ່ໃຊ່ເນາະ. ແມ່ນ. ສະແດງວ່າໃຫ້ເມຍໄປໄຮ່ໄປສວນ. ແມ່ນ. ຄືຊຸມນ້ອງນີ້ຢາກໄດ້ແລ້ວຕິ? ຢາກໄດ້ແລ້ວບໍ່ ຄູ່ຄອງຫຍັງນີ້? ຢາກໄດ້. ຢາກໄດ້ແລ້ວເນາະ. ແມ່ນ. ຄ່າດອງເທົ່າໃດ? ຖາມໃໝ່ກ່ອນ. ເອົານ້ອງຊານກ່ອນເອົາ. 10 ລ້ານຄືເກົ່າ. ຄ່າດອງ 10 ລ້ານ. 10 ລ້ານ. ແມ່ນ. ປະ ບໍ່ເປັນຕາຢາກມາແຕ່ງ. ມັນຕົ້ນຂຶ້ນ ນ້ອງກໍບໍ່ໄດ້ຂຶ້ນນຳເນາະ ຄ່າດອງເນາະ. ມັນຕົ້ນຂຶ້ນແລ້ວໃດ໋. ລາຄາມັນຂຶ້ນແລ້ວ ນ້ອງກໍວ່າຍັງບໍ່ຂຶ້ນຄ່າດອງ ຍັງ 10 ລ້ານຄືເກົ່າ. 10 ລ້ານຄືເກົ່າເນາະ. ນ້ອງນ້ອຍເດ້ຊັ້ນ? ຄ່າດອງ 20 ລ້ານ. ເອີ 20 ລ້ານພຸ້ນນະ. 20 ລ້ານພີ່ນ້ອງເອີຍ. ນ້ອງນ້ອຍຂຶ້ນນຳມັນຕົ້ນໜ້ອຍໜຶ່ງ 20 ລ້ານພີ່ນ້ອງເອີຍ. ນ້ອງຊານວ່າເອົາສ່ຳເກົ່ານັ້ນແຫຼະ 10 ລ້ານ ຍັງບໍ່ມີຄົນມາແຕ່ງເພິ່ນວ່າພີ່ນ້ອງເອີຍ. ຖ້າວ່າເຂົາເຈົ້າແຕ່ງ ເຂົາເຈົ້າຢາກເອົາເມືອສູ່ນ້ອງສອງຄົນນີ້ ເອົາເມືອໄປຢູ່ນຳເຂົາກໍໄປບໍ່? ໄປ. ໄປ ຖ້າເຂົາຈິງໃຈ. ໄປໄດ້. ຄັນໄປໄດ້ ເຂົາບໍ່ຈິງໃຈແລ້ວຍ່າງມາໄດ້ບັດນີ້ເນາະ. ແມ່ນອີ່ຫຼີ ໄດ້ຍິນວ່າບໍ່ໄທເອີຍ. ແມ່ນແລ້ວ ຖ້າວ່າບໍ່ຈິງໃຈນີ້ ຖ້າວ່າຜົວປະນີ້ ເຂົາເຈົ້າຈະບໍ່ໄດ້ມາສົ່ງເລີຍ. ເຂົາບໍ່ໄດ້ມາສົ່ງພີ່ນ້ອງເອີຍ. ຕ້ອງໄດ້ຍ່າງມາເອງແມ່ນບໍ່? ແມ່ນ. ເອີ ຢູ່ໃນເຂດຊົນນະບົດນີ້ ລັດປ່າລັດດົງມາພີ່ນ້ອງເອີຍ ບາງທີກໍໄດ້ ຢູ່ໄກປານໃດກໍຍ່າງມາເອງ. ຖ້າປະກັນນີ້ຖືວ່າຕ້ອງໄດ້ຍ່າງມາພີ່ນ້ອງ. ລັກສະນະເອົາຍາກປະງ່າຍເນາະ ແມ່ນ ແມ່ນເນາະ. ຄັນປະກໍຖືວ່າຂ້ອຍບໍ່ມັກເຈົ້າ ແລ້ວກັບເຮືອນເກົ່າເລີຍ. ແມ່ນລະ. ແຕ່ວ່າຍາກເລື່ອງຮີດເລື່ອງຄອງເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ແຕ່ວ່າເຮົາມາສຶກສາເບິ່ງຮີດຄອງວັດທະນະທຳນັ້ນກະບໍ່ຍາກເນາະ ບ່າວໄທເນາະ. ແມ່ນ ເອົາງ່າຍໆຢູ່ ແຕ່ວ່າແບບວ່າຮີດນັ້ນແຫຼະມັນຍາກ. ຮີດຍາກໜ້ອຍໜຶ່ງ. ເພາະແຕ່ວ່າສົມມຸດວ່າເພິ່ນວ່າມີແບ້ມີນັ້ນມີນີ້ ກໍເອົາໃຫ້ຄົບແລ້ວກໍແລ້ວພີ່ນ້ອງເອີຍ. ຖືວ່າບໍ່ໄດ້ຍາກປານໃດ. ຊຸນ້ອງສອງຄົນນີ້ບໍ່ໄດ້ຮຽນເບິດເລີຍຕິເນາະ ອອກເບິດແລ້ວບໍ່? ນ້ອງສະອັນນີ້ໄດ້ຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນເລີຍ. ແຕ່ເກົ່າກໍຮຽນ. ແຕ່ເກົ່າຮຽນ ຮຽນຮອດຫ້ອງໃດ? ນ້ອງຊານ ປໍໃດ? ປໍ 5 ບໍ່? ຮອດ ປໍ 1 ປໍ 3. ເອີ ສະແດງວ່າອ່ານຂຽນນີ້ຍັງບໍ່ໄດ້ເປັນເນາະ. ແມ່ນ. ແຕ່ຟັງໄດ້. ຟັງໄດ້ ລົມໄດ້ ຟັງອອກເຂົ້າໃຈ. ແຕ່ນ້ອງນ້ອຍນີ້ຮຽນເນາະ. ນ້ອງນ້ອຍຮອດຫ້ອງໃດ? ມໍ 1. ມໍ 1. ໂອ້ ອັນນີ້ຂຽນຈົດໝາຍຫາຜູ້ບ່າວນີ້ໄດ້ແລ້ວເນາະ. ສະແດງວ່າອ່ານພາສາໄທຮຽບຮ້ອຍເນາະ. ໄດ້ຢູ່ບໍ່ພາສາໄທ? ໄດ້ຢູ່ເນາະ. ບໍ່ໄດ້ປານໃດ. ເອີ ໄດ້ໜ້ອຍໜຶ່ງ. ພີ່ນ້ອງ ກະດີແລ້ວ ພໍໄດ້ອ່ານຂຽນເປັນ ພໍໄດ້ວ່າໄປເຮັດງານຢູ່ຕ່າງປະເທດກະພໍໄດ້ອ່ານ. ຈັ່ງໃດເຂົາຂຽນວ່າ ໂອ້ຍ ຂ້ອຍໄປຫາຂ້ອຍແດ່ວ່າຊັ້ນ ຂ້ອຍຊິເຮັດແນວນັ້ນແນວນີ້ວ່າຊັ້ນ. ໂອ້ ກະໄປກະບໍ່ວ່າເດ້ພີ່ນ້ອງເອີຍ. ຄືຊຸມນ້ອງຍັງບໍ່ໄດ້ເຄີຍໄປເຮັດວຽກທາງອື່ນບໍ່? ບໍ່ເຄີຍ. ຍາມວ່າໄປສະຫວັນວຽງຈັນຍັງເນາະ? ຍັງບໍ່ເຄີຍ. ຢາກໄປເຮັດຢູ່ບໍ່ ຫຼືວ່າຢາກຢູ່ບ້ານແບບນີ້? ຢາກໄປເຮັດ ແຕ່ບໍ່ມີ ແຕ່ບໍ່ມີເງິນໄປ. ແມ່ນ. ບໍ່ມີເງິນໄປ ຫຼືວ່າບໍ່ມີຄົນພາໄປບໍ່ ໄດ້ຈັ່ງໃດ? ສົມມຸດວ່າມີ FC ເພິ່ນເອົາເງິນຄ່າລົດຄ່າລາງມາໃຫ້ໄປນີ້ ໄປບໍ່? ໄປ. ພີ່ນ້ອງ ໄປໃສລະຫວ່າງສະຫວັນກັບວຽງຈັນເນາະ? ຈັ່ງໃດ ຊິໄປສະຫວັນຫຼືໄປວຽງຈັນ ໄປເຮັດວຽກນະ? ໄປສະຫວັນ. ໄປສະຫວັນນີ້ເນາະ. ໃກ້ເນາະ. ໃກ້ໆນີ້ກໍໄດ້. ແຂວງດຽວກັນ. ໃກ້ກັບມຸກດາຫານແດ່ ບາງເທື່ອວ່າຜູ້ບ່າວຝັ່ງໄທຂ້າມມາຫຼິ້ນນຳເດ້ ເພິ່ນວ່າ ໄດ້ມາງ່າຍ. ຖ້າມີເງິນຄ່າລົດນີ້ເພິ່ນວ່າຊິໄປໄດ້ບໍ່ໄກ ບໍ່ໄດ້ໄປສົ່ງນ້ອງບໍ່? ຄັນນ້ອງ ຄັນນ້ອງໄປສົ່ງກໍໄປ. ໄປບໍ່? ຊິອ້າຍຊິໄປສົ່ງ. ໄປ. ສ່ວນຫຼາຍນີ້ເຂົາເຈົ້າກະເຮັດວຽກຮົ້ວສວນພີ່ນ້ອງເອີຍ ວຽນໄປວຽນມາຈັ່ງຊັ້ນເນາະ ບ່າວໄທເນາະ. ແມ່ນ. ຄັນວ່າໄດ້ໄປເຮັດວຽກເຮັດງານ ເຫັນເມືອງໃຫຍ່ເມືອງກຸງແດ່ ກໍຊິໄຄໆໜ້ອຍໜຶ່ງ. ຫຼັງຈາກແບບວ່າເຂົາເຈົ້າ ວຽກເຂົາເຈົ້ານີ້ບໍ່ມີວັນສິ້ນສຸດ ເຮັດຕະຫຼອດນະ. ແລ້ວຮູດເຂົ້າກໍຖາງປ່າອີກເນາະ. ແມ່ນ. ຖາງແລ້ວກໍຈູດ ຈູດເຮັດຄືເກົ່າ ແລ້ວກໍປູກມັນໄປພ້ອມ. ມັນກ່ຽວໄປວຽນມາ ພີ່ນ້ອງເອີຍ. ຖ້າບໍ່ເຮັດກະບໍ່ມີບ່ອນຫາຢູ່ຫາກິນ. ບໍ່ມີເຂົ້ານ້ຳຊ່ຳປາກິນ. ເຂົ້ານ້ຳຊ່ຳປາຊຸນ້ອງ ແຕ່ລະຄອບຄົວຊຸນ້ອງນີ້ກຸ້ມກິນຢູ່ບໍ່ແຕ່ລະປີ? ບໍ່ໄດ້ກຸ້ມ. ບໍ່ກຸ້ມບໍ່? ຊຸນ້ອງບໍ່ໄດ້ເຮັດນາ? ເຮັດ. ເຮັດແຕ່ບໍ່ກຸ້ມ. ອໍ. ເຂົ້ານາບໍ່ງາມ. ເຂົ້ານາບໍ່ງາມ ແຕ່ວ່າຄົນນີ້ງາມເນາະ. ຄົນຜູ້ເຮັດນີ້ງາມພີ່ນ້ອງ ແຕ່ວ່າເຂົ້ານາຫັ້ນບໍ່ງາມເພິ່ນວ່າ. ໄດ້ຫຼາຍບໍ່ເຂົ້ານີ້? ໄດ້ຫຼາຍບໍ່? ນ້ອງນ້ອຍໄດ້ຫຼາຍບໍ່? ຈັກສອບເຂົ້າໄຮ່ ເຂົ້າໄຮ່ເຂົ້ານາ? ປະມານຈັກສອບ? ຮອດບໍ່ 10? ເຂົ້ານາ 30. ເຂົ້ານາ 30 ສອບ. ໂອເຄເດ້ ເຂົ້ານາ 30 ເດ້. ເຂົ້າໄຮ່ເດ້ຊະ? ເຮັດໄຮ່ຢູ່ບໍ່ຊະ? ໄດ້ຫຼາຍ ໄດ້ຈັກສອບ? ຮອດບໍ່ 40? ບໍ່ຮອດ. ເຂົ້າໄຮ່ນີ້ປະມານ 10 ສອບກໍໄດ້ແລ້ວເນາະ ສ່ຳນັ້ນເນາະ 10 ປາຍເນາະ ຮອດບໍ່? ນ້ອງຊານນີ້ 30 ສອບບໍ່? ເຂົ້ານາປະມານເທົ່າໃດ? 15. ບໍ່ຮອດ. ບໍ່ຈັກ. ບໍ່ຮອດເລີຍ. ແມ່ນ. 17 ບໍ່? ອໍ 17 ສອບ ກິນໄດ້ປະມານ 2 ເດືອນເບິດ. ຢູ່ເຮືອນນ້ອງສາວນ້ອຍນີ້ຈັກຄົນເນາະ? ເທີພີ່ນ້ອງເອີຍ ຊຸມນ້ອງຫຼິ້ນຫຍັງສ່ວນຫຼາຍ? ຫຼິ້ນເຟສ ຫຼິ້ນລາຍ ຫຼິ້ນແອັບ? ຫຼິ້ນແຕ່ເຟສ. ຫຼິ້ນແຕ່ເຟສ. ແອັບບໍ່ໄດ້ຫຼິ້ນບໍ່ ລາຍ? ບໍ່. ຊື່ໃດເຟສບຸກ? ອ້າວ ນ້ອງສະອັນກ່ອນ. ນ້ອງສະອັນ. ນ້ອງສະອັນ. ຕົວລາວຕົວໄທ? ຕົວລາວ. ຕົວລາວ. ນ້ອງສະອັນ ພີ່ນ້ອງເອີຍ. ນ້ອງສະອັນ ນ້ອງສະອັນ ພີ່ນ້ອງເອີຍ. ເປີດໃຫ້ FC ທັກຫາໄດ້ຢູ່ຕິ? ເປີດຕະຫຼອດ 24 ຊົ່ວໂມງ. ເປີດໃຈພ້ອມ. ບາດນ້ອງສາວນ້ອຍເດ້ຊະ ຫຼິ້ນຊື່ເຟສແນວໃດນ້ອງ? ອີນ້ອງນ້ອຍ. ອີນ້ອງນ້ອຍ. ແມ່ນ. ຕົວລາວຕົວໄທນ້ອງ? ຕົວລາວ. ອີນ້ອງນ້ອຍ ຕົວລາວ ພີ່ນ້ອງເອີຍ. ເອົາ ລອງຄົ້ນຫາເບິ່ງ ພີ່ນ້ອງເອີຍ. ຢາກໄດ້ຢູ່ຕິຜູ້ບ່າວ? ຢາກໄດ້. ບ່າວຝັ່ງລາວຝັ່ງໄທ? ຝັ່ງໄທ. ຝັ່ງໄທບໍ່? ມັກຜູ້ບ່າວໄທບໍ່? ມາຕ່າງປະເທດເດ້ ຝຣັ່ງມັກຢູ່ບໍ່? ຝຣັ່ງລູກ. ໄດ້ເບິດເນາະ ຂໍແຕ່ເປັນຜູ້ຊາຍອີກ. ແມ່ນ. ຄັນຝຣັ່ງນີ້ຢ້ານແຕ່ລົມພາສາອັງກິດບໍ່ເປັນເນາະ. ໂອ້ຍ ຖາມເລື່ອງລາວບໍ່ໄດ້ ລົມບໍ່ໄດ້ເດ້ພີ່ນ້ອງເອີຍ. ຄືເລື່ອງສະເປັກຊຸມນ້ອງ ຫຼືວ່າເລື່ອງມັກຮັກນີ້ ລຸ້ນໃດກໍໄດ້ເນາະ. ແມ່ນ. ອາຍຸນ້ອຍອາຍຸຫຼາຍໄດ້ເບິດ. ຫຼັກໆກໍຄືມັກລຸ້ນແກ່ໆ. ແມ່ນ. ອໍ ນ້ອງສາວນ້ອຍນີ້ຊິມັກຢູ່ບໍ່ຜູ້ບ່າວແກ່ນະ? ມັກ. ມັກຢູ່ເນາະ. ມັກຜູ້ບ່າວລຸ້ນໃຫຍ່ພີ່ນ້ອງເອີຍ. ຖືວ່າຊິເປັນຜູ້ສາວອາຍຸນ້ອຍກໍຢ່າ ມັກຜູ້ບ່າວລຸ້ນໃຫຍ່ ພີ່ນ້ອງເອີຍ. ເພາະວ່າຜູ້ຄົນອາຍຸຫຼາຍແລ້ວ ເຂົາເຈົ້າຮັກແທ້ຈິງໃຈແລ້ວ ເຂົາວ່າໄດ໋. ເຂົາວ່າເລື່ອງມາຂໍມາແຕ່ງນີ້ ໂອ້ ເຂົາຟ້າວມາໂລດ ເຂົາວ່າ. ຊຸນ້ອງນອນນຳກັນຕິ? ແມ່ນ. ກາງຄືນ ຜູ້ບ່າວເພິ່ນມາຫຼິ້ນນຳຕະຫຼອດບໍ່? ບໍ່ມີ. ບໍ່ມີ. ແມ່ນ. ສະແດງວ່ານອນໜາວຕະຫຼອດ. ສົມມຸດ ບໍ່ໄດ້ເຜີກອດກັນບໍ່ ຊຸມນ້ອງສອງຄົນນີ້? ກອດກັນ. ກອດກັນ. ໂອ້ ບໍ່ມີຜູ້ບ່າວກອດໝູ່. ອຸ່ນຢູ່ບໍ່ຊະ? ອຸ່ນ. ອັນນ່າ ສົມມຸດວ່າມີຜູ້ບ່າວຂຶ້ນມາເດ້ຊະນ້ອງ ແບບຊຸນ້ອງລຸກນຳກັນບໍ່? ລຸກລົມນຳກັນບໍ່ນ້ອງ? ຖ້າລຸກ ລຸກນຳກັນ ນອນ ນອນນຳກັນ. ມາມີຜູ້ບ່າວຜູ້ດຽວຂຶ້ນມາເດ້ຊະ? ກະຕື່ນນຳກັນແຫຼະ. ຕື່ນນຳກັນ. ແມ່ນ. ອ້າວ ຕົວຢ່າງຜູ້ບ່າວນ້ອງມາ ນ້ອງສາວນ້ອຍບໍ່ມີຜູ້ບ່າວເດ້ຊະ ລຸກນຳກັນ? ນອນ. ນອນນ້ອງ. ນອນໃກ້ໆກັນນັ້ນແຫຼະ. ຟັງເຂົາລົມຫຍັງກໍຮູ້ເບິດ. ລັກຟັງເບິ່ງເນາະ. ໂອ້ ພີ່ນ້ອງ ພີ່ນ້ອງເອີຍ ຢ້ານວ່າເຂົາຊວນລົງຕາລາງ ແຕ່ບໍ່ແມ່ນເນາະ ເຂົາກໍນັ່ງລົມຢູ່ນີ້ເນາະ. ສະແດງວ່າລັກຟັງກັນເດ້ແບບນີ້. ໝູ່ກໍໄດ້ຍິນເບິດແຫຼະ. ເຮັດຫຍັງບໍ່ໄດ້ເດ້ພີ່ນ້ອງເອີຍ. ມີແຕ່ລົມກັນນັ້ນລະ ຂໍເຟສຂໍລາຍກັນ ແລ້ວກະຖືວ່າມື້ໜ້າຈັ່ງວ່າກັນ ເພິ່ນວ່າ ພີ່ນ້ອງເອີຍ. ທາງຊຸມເພິ່ນເຮັດ ແບບເຂດຊຸນ້ອງນີ້ ແບບຫຼິ້ນຢູ່ໃນເຮືອນນີ້ ມັນຍັງແບບຊິລົງເລິກບໍ່ໄດ້ນີ້ ມີແຕ່ແບບ ແຊັດຫາກັນໄປທາງອື່ນບໍ່ນ້ອງ? ມີແຕ່ແບບນັ້ນພີ່ນ້ອງ ໄປສ່ວນຫຼາຍມັນຈະແມ່ນແບບນັ້ນເບິດເນາະ ບ່າວໄກ່ເນາະ. ແບບຢູ່ເຮືອນຢູ່ຊານນີ້ ຖືວ່າຈະເຮັດແບບລົງເລິກອີ່ຫຼີກໍບໍ່ໄດ້ພີ່ນ້ອງເອີຍ ຜິດຮີດ. ຢູ່ເຮືອນຢູ່ຊານນີ້ ນັ່ງຄັນນັ່ງຄືເຂົາວ່ານະພີ່ນ້ອງເອີຍ ຄືຫຼາຍບ່ອນຫຼາຍທີ່ເຮົາໄປກໍນັ່ງໃກ້ຊ່ຳໃດກໍໄດ້ແມ່ນບໍ່? ແມ່ນ ໃກ້ໆແບບນີ້ກໍໄດ້ ນັ່ງນຳກັນຜູ້ຍິງຜູ້ຊາຍເນາະ. ໄດ້ ໄດ້. ຄັນ ແຕ່ຢ່ານອນ ແຕ່ຢ່ານອນ ນອນນຳບໍ່ໄດ້ບໍ່? ຢ້ານອົດໃຈບໍ່ໄຫວ. ແບບນັ່ງນອນນີ້ຊະນ້ອງ ນັ່ງນອນນຳແບບນີ້ກໍໄດ້ບໍ່? ແບບໃດນັ່ງນອນ? ເອົານັ່ງແລ້ວຫຼັບຕານອນ. ໄດ້ບໍ່ ນັ່ງຫຼັບຕາແບບນີ້? ມີໄດ໋ ບາງທີຢາກຫຼັບແຮງນີ້ ຫຼັບນີ້ມີໄດ໋ ຢ້ານວ່າຜິດຫຼັບ ແບບລັກສະນະເຮົາເມົາເຮົາຫຍັງເຮົາຫຼັບເນາະ. ບໍ່ຜິດເນາະ ແບບນັ້ນເນາະ. ບໍ່ໃຫ້ແຕ່ນອນຢຽດຂາພີ່ນ້ອງ. ຄັນນອນແບບຢຽດຂານີ້ ນອນບໍ່ຫຼັບກໍຜິດແມ່ນບໍ່? ນອນໃກ້ກັນນີ້ແມ່ນບໍ່? ລັກສະນະເຮົານອນຫຍອກກັນນີ້ ຊັ້ນກໍບໍ່ໄດ້ເນາະ. ບໍ່ໄດ້. ອໍ ໂອ້ ພີ່ນ້ອງເອີຍ ບໍ່ຮູ້ວ່າທາງອື່ນຊິຄືກັນບໍ່? ອັນຕະລາຍເດ້ພີ່ນ້ອງເອີຍ ຄັນວ່າ ຖ້າແບບຜູ້ໃດຈິງຈັງ ແບບຢາກເອົາແທ້ໆ ແມ່ນຈັ່ງກ້າເຮັດເນາະ. ແຕ່ມັນຊິຜິດຮີດເຮືອນເຂົາເຈົ້າ ແມ່ນບໍ່? ແມ່ນ. ຄັນວ່າຊິເອົາແທ້ໆ ແມ່ນເຮັດຜິດແລ້ວກໍເອົາເລີຍເນາະ ແບບບໍ່ຕ້ອງເສຍຫຍັງພີ່ນ້ອງເອີຍ. ຄືສົມມຸດວ່າ ຄືນ້ອງວ່າ ຄັນວ່າຜິດຮີດແບບຜູ້ບ່າວຜູ້ສາວເຂົາມານອນນຳກັນນີ້ ສ່ວນຫຼາຍເຂົາເອົາຫຍັງແກ້ ເອົາຫຍັງແກ້ຮີດ? ເອົາຄວາຍງົວ. ຕ້ອງໄດ້ເສຍຄວາຍເສຍງົວພຸ້ນເນາະ. ເອົາແບບແນວນ້ອຍໆກໍບໍ່ໄດ້ບໍ່? ເອົາໄກ່ເອົາຫຍັງໝູກໍບໍ່ໄດ້ບໍ່? ໝູໄດ້ບໍ່? ໝູໃຫຍ່ໆນີ້ ບໍ່ໄດ້. ບໍ່ໄດ້. ຕ້ອງຄວາຍຢ່າງດຽວ. ຄວາຍ ງົວ ຄວາຍແບ້. ອໍ ຖືວ່າໜັກເດ້ພີ່ນ້ອງເອີຍ. ກໍຄືກັບນ້ອງສາວຕາແອະເນາະ ຊຸນ້ອງນອນນຳກັນຕິຕອນນັ້ນ? ແມ່ນ ສາວຕາແອະ ນອນນຳກັນ. ເຂົາຫຼິ້ນໝາກໄລ່ກັນເນາະ ມັນກໍຜິດເນາະ ຫຼິ້ນໝາກຫຍອກກັນກໍຜິດເດ້ພີ່ນ້ອງເອີຍ. ແມ່ນແຫຼະ ຄັນບໍ່ລະມັດລະວັງ ພີ່ນ້ອງເອີຍ ຕ້ອງໄດ້ໃຈແຂງໜ້ອຍໜຶ່ງ ຄືເຮົາເວົ້າຜ່ານມາຫັ້ນແຫຼະ ຫຼາຍໆບ່ອນກໍເປັນບົດຮຽນນະພີ່ນ້ອງເອີຍ. ໃຈບໍ່ແຂງກໍອ່ອນເທົ່າໃດດຽວ. ກໍຖືວ່າເນາະ ຖາມຂ່າວຖາມຂ່າວກໍຊິປະມານນີ້ເນາະ ບ່າວຜູ້ໄທເນາະ. ແມ່ນໆໆ ວ່າດົນແລ້ວບໍ່ໄດ້ມາຫານ້ອງ ມີແຕ່ມາແນະນຳນາງເອກໃໝ່ ກໍຄືນ້ອງນ້ອຍ ພີ່ນ້ອງເອີຍ ເພິ່ນຫາກໍມາເຂົ້າຄລິບນຳມື້ນີ້ ຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງ ບາງເທື່ອ FC ເພິ່ນໃຈດີຊ່ວຍເຫຼືອເລັກໆນ້ອຍໆ ຊື້ອີ່ຫຍັງເພິ່ນວ່າ ຊື້ເຄື່ອງໃຊ້ຂອງສອຍເນາະ ເຄື່ອງຈຳເປັນ ຫຼືວ່າເຂົ້າສານອາຫານແຫ້ງຕ່າງໆ ພີ່ນ້ອງ. ເຟສບຸກນ້ອງກໍມີແລ້ວ ຄືວ່າພີ່ນ້ອງເອີຍ ຄືເຟສບຸກນ້ອງນ້ອຍນີ້ ອີນ້ອງນ້ອຍເນາະ ແລະເຟສບຸກນ້ອງສະອັນນີ້ກໍແມ່ນນ້ອງສະອັນ ພີ່ນ້ອງ ເປັນໂຕພາສາລາວ ໃຜຄົ້ນຫາບໍ່ເຫັນກໍທັກຫາທາງບ່າວຜູ້ໄທ ທາງທີມງານ ໄກກໍໄດ້ພີ່ນ້ອງ ທາງທີມງານເຮົານີ້ແຫຼະ ຫຼືວ່າທັກຫານ້ອງເອງກໍໄດ້. ແມ່ນ ຄົ້ນຫາບາງເທື່ອມັນຂຶ້ນຢູ່ດອກພີ່ນ້ອງເອີຍ. ກໍຖືວ່າຄລິບນີ້ປິດໄວ້ຊ່ຳນີ້ກ່ອນເນາະ ບ່າວຜູ້ໄທເນາະ. ແມ່ນ ຈະໄດ້ກັບກໍໄດ້ບັດນີ້ນະ ຊຸມອ້າຍຊິກັບກ່ອນ ໜາວໂພດບ້ານນ້ອງນີ້ ບໍ່ຢາກຢູ່ປານໃດ. ມື້ໜ້າຈັ່ງເຈີກັນເນາະ. ມື້ໜ້າຈັ່ງນັດເຈີກັນເນາະ ມື້ນີ້ຈົບກັນເນາະ. ພີ່ນ້ອງເອີຍ ຂອບອົກຂອບໃຈເນາະ FC. ແມ່ນໆ ພີ່ນ້ອງ ເຂົ້າມາຕິດຕາມຮັບເບິ່ງຮັບຊົມ ໃຫ້ກຳລັງໃຈທີມງານເຮົາ ແຕ່ເລີ່ມສ້າງຄລິບເລີຍຈົນຮອດປັດຈຸບັນເນາະ. ແມ່ນໆ ແຮງເບິດທຸກຄົນພີ່ນ້ອງ ພໍ້ກັນໃໝ່ເທື່ອໜ້າ. ເອົາ ບາຍບາຍແດ່. ແລ້ວກັນນັ້ນເດ້.